ໂອເຄ ສະບາຍດີເນາະ, ມື້ນີ້ຈະມາແນະນຳຟອນລາວ ABC ເນາະ, ຄືຟອນທີ່ຈະຝຶກໃຫ້ເດັກນ້ອຍຂຽນຕົວອັກສອນພາສາລາວເນາະ, ເລີ່ມຕັ້ງແຕ່ ກ ໄຂ່ ຂ ໄຂ່ ຍັງໄປຈົນຮອດຕົວສຸດທ້າຍພຸ້ນເລີຍເນາະ. ມັນຈະບອກວິທີໃນການໃຫ້ຂຽນເນາະ ວ່າເຮົາຕ້ອງເລີ່ມຈັ່ງໃດໄປເນາະ. ຄື ກ ໄກ່ ເນາະ ມັນຈະບອກວ່າໃຫ້ເລີ່ມກົດຈັ່ງຊີ້ເນາະ, ມັນຈະມີລູກສອນໃຫ້ເນາະ, ປຶບ ຂຶ້ນມານີ້ ແລ້ວກໍໄປນີ້ ລົງນີ້. ສຳລັບ ຂ ໄຂ່ ຈະເລີ່ມກົດທີ່ຫົວມັນນີ້ເນາະ, ໄປປຶບ ປຶບ ແລ້ວກໍລົງມານີ້ ລົງມານີ້ ໄປຕາມລູກສອນນີ້ເລີຍເນາະ. ຄ ຄວາຍ ເຊັ່ນດຽວກັນ ປຶບ ມານີ້ເນາະ ປຶບ ເຂົ້າມານີ້ ເຂົ້ານີ້ ອອກນີ້ ກໍລົງມານີ້. ງ ງົວ ເຊັ່ນດຽວກັນ. ທຸກຕົວອັກສອນຂອງພາສາລາວເນາະ ມັນຈະບອກ ກ່ອນທີ່ເຮົາຈະເຮັດຕົວນີ້ໄດ້ ກໍມາເນາະ ແນະນຳນຳກັນເລີຍ. ໃນຫົວຂໍ້ຕົວນີ້ກໍຄືວ່າ ວິທີເຮັດຕົວອັກສອນ ຫຼື ຕົວໜັງສືນີ້ໃຫ້ມີຈຸດ ໃຫ້ເດັກນ້ອຍຫັດຂຽນເນາະ ດ້ວຍຟອນລາວ ABC ເນາະ. ກ່ອນອື່ນເຮົາກໍຕ້ອງມີຟອນລາວ ABC ນີ້ເນາະ. ສຳລັບໃຜທີ່ຍັງບໍ່ມີຟອນຕົວນີ້ກໍເຂົ້າໄປໂຫຼດໄດ້ເນາະ ຕາມລິງຕົວນີ້ເລີຍເນາະ. ລິງຕົວນີ້ຄືລິງທີ່ຈະດາວໂຫຼດຟອນຂອງລາວ ABC ຕົວນີ້ເນາະ. ສຳລັບລິງຕົວນີ້ຂ້ອຍຈະແປະໄວ້ຢູ່ກອງຄລິບວິດີໂອຕົວນີ້ເລີຍ, ສາມາດກົດລິງໃນກອງຄລິບຕົວນີ້ເຂົ້າໄປໂຫຼດໄດ້ເລີຍເນາະ. ໜຶ່ງ ຄືເຮົາມີຟອນນີ້, ສອງ ສຳລັບໃຜທີ່ຍັງບໍ່ມີກໍຕ້ອງໄປດາວໂຫຼດມາກ່ອນເນາະ ຕາມລິງຕົວນີ້ເລີຍ ຫຼື ກອງຄລິບທີ່ຂ້ອຍຈະຕ້ອງໄດ້ແປະໄວ້ໃຫ້ຫັ້ນ. ສາມ ຫຼັງຈາກທີ່ດາວໂຫຼດມາເປັນທີ່ຮຽບຮ້ອຍແລ້ວຫັ້ນ ແມ່ນໄປແຕກໄຟລ໌ແລ້ວກໍຕິດຕັ້ງເນາະ. ດຽວຂ້ອຍຈະແນະນຳເລີຍເນາະ. ຂ້ອຍຈະກັອບຕົວນີ້ໄປເລີຍ Ctrl C ໂອເຄ ເປີດບຣາວເຊີ ປຶບ. ສຳລັບໃຜທີ່ເບິ່ງຄລິບວິດີໂອນີ້ ແມ່ນສາມາດກົດລິງດາວໂຫຼດຢູ່ກອງຄລິບໄດ້ເລີຍເນາະ, ແລ້ວມັນຈະມາໜ້າຕ່າງຂອງຕົວນີ້ເລີຍ. ຈະເຫັນວ່າ laoabc.la ເນາະ ຄືຟອນຂອງ laoabc.filewinrar ເນາະ. ຫຼັງຈາກນັ້ນກົດດາວໂຫຼດ ໂອເຄເນາະ. ຖ້າເບິ່ງຢູ່ນີ້ເນາະ ນີ້ມັນດາວໂຫຼດເຕັມ ມັນກໍຈະບອກ ແລ້ວກໍມັນກໍຈະໂຊນີ້. ຫຼັງຈາກນັ້ນກໍ show in folder ຫຼືໄປເບິ່ງຢູ່ບ່ອນດາວໂຫຼດເຮົາຫັ້ນ. ໂອເຄເນາະ ຕົວນີ້ເນາະ. ຈະໄດ້ເປັນທີ່ຮຽບຮ້ອຍແລ້ວ ຫຼັງຈາກເຮົາໂຫຼດມາ. ຈາກນັ້ນມາແຕກໄຟລ໌ ຄລິກຂວາ ແລ້ວກໍ check here ໂອເຄ ເຊັດເບິ່ງ ໂອເຄເນາະ ຕົວນີ້ເນາະ. ຫຼັງຈາກເຮົາແຕກມາແລ້ວກໍກົດ copy ໄປກໍໄດ້ເນາະ Ctrl C ຫຼືຄລິກຂວາ copy ປິດໜ້າຕ່າງນີ້ອອກໄປ ແລ້ວມາເລືອກຕົວນີ້ເນາະ. ຂັ້ນຕອນນີ້ຄືຂັ້ນຕອນເຮົາດາວໂຫຼດຮຽບຮ້ອຍເນາະ ຄືຂັ້ນຕອນຕິດຕັ້ງ. ຄືເມື່ອກີ້ຂ້ອຍໄດ້ແຕກໄຟລ໌ໄປແລ້ວ ແລ້ວຕົວນີ້ກໍຄືຈະເອົາໄຟລ໌ຕົວນີ້ໄປໃສ່ໃນ Control Panel ເນາະ ປຶບ ແລ້ວມາເລືອກຕົວນີ້ ຟອນ ໂອເຄ ຕົວນີ້ຈະເປັນຟອນຕ່າງໆເນາະ. ຫຼັງຈາກນັ້ນຂ້ອຍຈະມາວາງຟອນເມື່ອກີ້ເນາະ Ctrl V ເນາະ ເວລາວາງ Ctrl V ຫຼືວ່າຄລິກຂວາ ແລ້ວກໍ ໂອ້ຍ ຄລິກຂວາ ແລ້ວກໍນີ້ເນາະ ແພັກນີ້ ໂອເຄ ບໍ່ install ແລ້ວ ABC ມາເສີດເບິ່ງວ່າມັນເຂົ້າແລ້ວບໍ່ ລາວ ລາວ ABC ໂອເຄເນາະ ນີ້ຕົວນີ້ເນາະ ຖືວ່າເຮົາໄດ້ແລ້ວ ລາວ ABC ຕົວນີ້ເນາະ. ໂອເຄ ຖືວ່າເຮົາຕິດຕັ້ງຟອນເປັນທີ່ຮຽບຮ້ອຍແລ້ວ. ດຽວນີ້ກໍຄືເຮົາມີຟອນເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍສາມາດມາເຮັດໄດ້ເລີຍ. ໂອເຄ ດຽວເປີດໄຟລ໌ Word ຂຶ້ນມາ. ໃນ Word Excel PowerPoint ຫຍັງມັນຈະມີໝົດເລີຍເນາະ. ຖ້າເຮົາໄດ້ຕິດຕັ້ງຟອນແລ້ວ ມັນຈະມີຄົບເລີຍ ລາວ ABC ນະ. ດຽວຈະລອງເທສເບິ່ງເນາະ. ກໍໄກ່ ໂອ້ຍ ກໍໄກ່ ຂໍໄຂ່ ຂໍຄວາຍ ເບິ່ງເນາະ. ດຽວຈະໃສ່ຟອນໃຫຍ່ໆຂຶ້ນມາກ່ອນ. ໂອເຄເນາະ ຕົວນີ້ຈະເປັນຟອນທຳມະດາສາມັນເນາະ. ຕອນນີ້ຄືເຮົາຍັງບໍ່ໃສ່ເປັນຟອນຂອງຕົວນີ້ເທື່ອເນາະ ຟອນຂອງລາວ ABC ນີ້. ໂອເຄ ເຮົາຈະມາປ່ຽນຟອນເນາະ ຈາກເຮົາພິມທຳມະດາສາມັນ ເຮົາກໍມາປ່ຽນຟອນລາວ. ໂອເຄເນາະ ມັນຈະຂຶ້ນເລີຍເນາະ ລາວ ABC ຕົວນີ້ ກົດ Enter ເລີຍນີ້ ມັນຈະໄດ້ເລີຍເນາະ. ຂະຫຍາຍຂຶ້ນ ປຶບ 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 ປຶບ. ໂອເຄເນາະ ກໍຈະປະມານນີ້ເນາະ ເຫັນບໍ່? ທຸກຕົວມັນຈະບອກເລີຍ. ກໍໄກ່ ຂໍໄຂ່ ໂອເຄເນາະ ຫຼືວ່າໂຕນີ້ ໂຕ ມໍ ໂຕ ສໍ ໂຕ ຍໍ ໂຕ ບໍ ໂຕ ຫໍ ເນາະ. ທຸກຕົວອັກສອນນີ້ມັນຈະມີບອກສອນໃຫ້ເບິດເລີຍເນາະ. ໂອເຄ ລອງເບິ່ງ ກໍໄກ່ ຂໍໄຂ່ ຂໍຄວາຍ ງໍງົວ ຈໍຈອກ ສໍເສືອ ສໍຊ້າງ ຍໍຍຸງ ດໍເດັກ ຕໍຕາ ເນາະ ມັນຈະບອກໃຫ້ເບິດເລີຍເນາະ ທຸກຕົວ. ເຮົາກໍສາມາດພິມຕັ້ງແຕ່ກໍໄກ່ຈົນຮອດຕົວສຸດທ້າຍ ແລ້ວກໍໃຫ້ເດັກນ້ອຍສາມາດຝຶກຂຽນໄດ້ເນາະ. ແລ້ວເຮົາກໍປິ່ນອອກມາໃຫ້ເດັກນ້ອຍລອງຝຶກຂຽນໄປຕາມນີ້ເລີຍ. ໂອເຄເນາະ ສຳລັບການແນະນຳຟອນຂອງລາວ ABC ໃຫ້ຝຶກແອບຂຽນສຳລັບເດັກນ້ອຍເນາະ ກໍຈະຂໍຈົບຄລິບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.